ຂຶ້ນໄປແລ້ວ ຂຶ້ນໄປແລ້ວພີ່ນ້ອງ ຂຶ້ນໄປແລ້ວ. ອາຫານ ອາຫານ ອາຫານ. ຈັກໂມງພອນ? 11 ໂມງ 1 ໂມງ. ໂອເຄ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ຢູ່ທີ່ງານບຸນບັ້ງໄຟເນາະ ປະເພນີງານບຸນບັ້ງໄຟທ່ານຜູ້ຊົມ ທາງເມືອງເຊໂປນ ບ້ານນາບໍ່ເນາະ ແຂວງສະຫວັນນະເຂດທ່ານຜູ້ຊົມ. ດຽວຮັບຊົມນຳກັນງານບຸນບັ້ງໄຟ ຈັກໜ້ອຍຊິມີງານນ້ອງໆນັກຮຽນເຂົາເຈົ້າຟ້ອນເນາະ. ດຽວບ່າວຊິຖ່າຍໃຫ້ເບິ່ງວິທີການ ປະເພນີງານບຸນບັ້ງໄຟທາງເມືອງເຊໂປນເນາະທ່ານຜູ້ຊົມ. ດຽວບ່າວທິດຊິຖ່າຍບັນຍາກາດງານບຸນບັ້ງໄຟນຳກັນເນາະ ຖ້າເບິ່ງນຳກັນ ຖ້າຮັບຊົມນຳກັນເດີທ່ານຜູ້ຊົມ. ເພິ່ນຊິແຫ່ຈັ່ງໃດ ເພິ່ນຊິຟ້ອນຈັ່ງໃດເນາະ ບ່າວທິດກໍຍັງບໍ່ເຄີຍເຫັນ ທາງໝູ່ບ້ານນີ້ ທາງບ້ານນາບໍ່ເນາະ ເພິ່ນຊິເຮັດແບບໃດທ່ານຜູ້ຊົມເອີຍ. ຖ້າຮັບຊົມນຳກັນເດີ. ໄຟນ້ອຍກໍມີທ່ານຜູ້ຊົມເອີຍ ໄຟນ້ອຍ ໄຟໃຫຍ່ມີໝົດເລີຍ. ເພິ່ນເອົາໄວ້ຂາຍຈັກບັ້ງເທົ່າໃດ ບັ້ງນ້ອຍເນາະ. ມາຈາກປະຈຳການບໍລິເວນເມືອງນອງ ພັນໂທບຸນລັກເພິ່ນກໍໄດ້ມາແລ້ວ. ອັນນີ້ກໍຂໍ ດຽວຖ້າລໍລຸ້ນນຳກັນ ເພິ່ນຈູດຈັກໜ້ອຍທ່ານຜູ້ຊົມເອີຍ. ເບິ່ງເພິ່ນຈູດບັ້ງໄຟກໍບັ້ງໜຶ່ງແລ້ວ ຊິໄປເບິ່ງແຖວໃນວັດທ່ານຜູ້ຊົມ. ມັນມີກອງທານແດ່ ແລ້ວກໍມີນ້ອງໆນັກຮຽນເພິ່ນຊິກຽມພ້ອມທ່ານຜູ້ຊົມ. ດຽວລໍລຸ້ນຮັບຊົມນຳກັນເດີທ່ານຜູ້ຊົມເດີ. ທີ່ຊິຍ່າງເລາະຕະຫຼາດນັດກ່ອນ ແລ້ວກໍບ່ອນເຮັດຢູ່ເຮັດກິນຂອງຊາວບ້ານເພິ່ນ. ເວລາມີງານເພິ່ນຈະເຮັດຢູ່ເຮັດກິນໃຫ້ຕ້ອນຮັບແຂກມາຕ່າງຖິ່ນຕ່າງແດນທ່ານຜູ້ຊົມເນາະ. ທາງນີ້ຄືແມ່ນບ່ອນຊາວບ້ານເພິ່ນເຮັດກິນເນາະທ່ານຜູ້ຊົມ. ນີ້ເຮັດກິນໝໍ້ບັກໃຫຍ່ເລີຍທ່ານຜູ້ຊົມເອີຍ. ອາຫານ ອາຫານ ຕົ້ມເຄື່ອງໃນງົວ. ເລາະຕະຫຼາດນັດກ່ອນທ່ານຜູ້ຊົມເອີຍ. ນ້ອງໆນັກຮຽນ. ຈັກໂມງພອນ? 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 11 ໂມງ 1 ໂມງ. ໂອເຄ ພີ່ນ້ອງເອີຍ ດຽວຈັກໜ້ອຍເລາະເບິ່ງກ່ອນ ຖ້າເບິ່ງເພິ່ນຟ້ອນຈັກໜ້ອຍເນາະ. ງານບຸນປະເພນີ ທ່ານປະທານ ແລະລູກນ້ອງ ເກັບເລັວ ເກັບເລັວ. ເອົາ ໄປແລ້ວພີ່ນ້ອງ ໄປແລ້ວ ໄປແລ້ວພີ່ນ້ອງ ຍັງອີກບັ້ງໜຶ່ງ ຍັງອີກບັ້ງໜຶ່ງ. ເນາະ ຍັງອີກບັ້ງໜຶ່ງພີ່ນ້ອງເຮົາ. ຫົວໜ້າປະທານບໍລິສັດໄປແລ້ວ ຍັງແຕ່ລູກນ້ອງຊິຕາມຫຼັງ. ມັນຕ້ອງມີຂັ້ນມີແຜນເນາະພີ່ນ້ອງເຮົາເນາະ. ຜູ້ໃດຊິໄປຮຽກຫົວໜ້າເນາະ. ຕ້ອງລູກນ້ອງຕາມຫຼັງຫົວໜ້າໄປກ່ອນ. ເອົາ ພີ່ນ້ອງເຮົາ ໜຶ່ງ ສອງ ສາມ. ສາມຮ້ອຍບໍ່ໄດ້ໃຜ? ໂອ້ຍ ໃຈເຢັນໆເດີ. ຫົວໜ້າເວົ້າຄືກະຊ້າແທ້ ແບບຂ້ອຍມາຖ້າເຈົ້າໄດ້ນີ້ໄດ໋. ເຮັດໃຫ້ທີມງານເຮົາ ເຮັດໃຫ້ທີມງານເຮົາ ຂໍເວລາ ບໍ່ໄດ້ເປັນ ເຮົາກະແກງໄວ້ຊື່ໆ. ເຈົ້າ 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 ໂອ້ຍ ເຫັນບໍ່ ປ້າສີພະນົມລາວຈະຂຶ້ນຫາງກ່ອນລາວໄດ້ເປັນ ໜຶ່ງ ສອງ ໄປ. ໂອ້ຍ ເພິ່ນວ່າເຮັດຫຍັງຕັ້ງທ່າ ມັນກະງາມແນວນີ້ແຫຼະເນາະ. ໂອ້ຍ ຂອບອົກຂອບໃຈເດີ ທາງທ່ານບໍລິສັດ ປະທານບໍລິສັດຂອງເຮົາ ສອງ ນັບໄປກ່ອນໃຈພໍ ທີ່ມາເພື່ອສຸກນີ້ກະໄດ້ເນາະ. ເບິ່ງພີ່ນ້ອງເຮົາ ເພິ່ນເປັນຄົນເຮົາ ເພິ່ນວ່າ ບ້ານພັກພະນົມພອນເດີ ເຈົ້າ ໜຶ່ງ ສອງ ສາມ. ສວດ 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 ເປັນແນວໃດ ປ້າສີພະນົມ ຄັກຢູ່ບໍ່? ແຕ່ສົງໄສໄດ້ ກໍຈະໄດ້ທຳມະດາ ໂອເຄ ເອົາບັ້ງໄຟຜູ້ໃດໃນບ້ານກໍດີ ສວຍໆເດີ ຊິເຂົ້າບ້ານພີ່ນ້ອງເອີຍ. ຕອນນີ້ກຳລັງຈູດບັ້ງທີສອງ ທ່ານຜູ້ຊົມ. ວົງດົນຕີເທບພົນໄຊ. ບັ້ງໄຟໃຫຍ່ ບັ້ງໄຟໃຫຍ່ມາແລ້ວທ່ານຜູ້ຊົມ. ບັ້ງໄຟແສນ ບັ້ງໄຟແສນ ບັ້ງໄຟແສນ. ໂອ້ ໂອ້ ໂອ້. ໂອ້ ຈົນບຸ້ມໝົດອະ. ສາມບັ້ງພີ່ນ້ອງເຮົາ ມາແລ້ວພີ່ນ້ອງ ມາຮອດແລ້ວ ຫາງກະແດງ ຫົວກະຂຽວ ສົງໄສພະຍານາກຢູ່ເນາະ. ບັ້ງໄຟແສນມາເລີຍເດີພີ່ນ້ອງເດີ ເຈົ້າ ກະກຽມບັ້ງໄຟໄວ້ນຳເດີ ຂຶ້ນຫາ ດຽວເບິ່ງບັ້ງໄຟກ່ອນຊະ. ເພາະວ່າບັ້ງໄຟນ້ອຍເຮົານີ້ບໍ່ຢາກໃຫ້ຊ້າໆເດີ ບໍ່ຢາກໃຫ້ຊ້າໆ ພີ່ນ້ອງເຮົາ ເປັນບັນຍາກາດທາງຕອນ ເຈົ້າ ຈູດໄດ້ເລີຍເດີ ພີ່ນ້ອງເຮົາ ຈູດໄດ້ເລີຍ. ໄຟແສນມາແລ້ວທ່ານຜູ້ຊົມ. ຕຽມສະຖານທີ່. ໄຟໃຫຍ່ກໍມາຮອດແລ້ວທ່ານຜູ້ຊົມເອີຍ. ຫົວໜ້າຊາວໜຸ່ມບ້ານນາບໍ່ຂອງເຮົາກຽມຂັດຫູຖູກົ້ນ ບັ້ງໄຟບັ້ງນີ້ ໜຶ່ງ ສອງ ສາມ ຈີມິນ ຕມ ສາຍແດນລາວຫວຽດ. ໂອ້ຍ ກຳລັງງາມເນາະ. ທີມງານເລີຍ. ມີເຮືອພັນຊາຍ ທ່ານຜູ້ຊົມ ຕັ້ງຢູ່ບ່ອນນີ້ເດີ ທາງຂ້າງວັດເນາະ. ກຳລັງຕິດຕັ້ງ ທ່ານຜູ້ຊົມເອີຍ ກຳລັງພາກັນຍ່າງເລາະ ລົງທຶນ ລົງທຶນ ລົງທຶນ. ລົງທຶນ ລົງທຶນ. ລົງທຶນ ລົງທຶນ ລົງທຶນ. ຮະ ບໍ່ໄດ້ບໍ່? ໂອ້ 5,000 ອີກ. ເອີຍ ນາຍ ກິນຜູ້ດຽວ ດື່ມຜູ້ດຽວ. ກູ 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 ເອົາມາໂລດ ເອົາມາ. ລະວັງມັນຂວບເດີ ລະວັງມັນຂວບເດີ. ຕາຍແມ່ ຕາຍເດີ ລະວັງມັນຂວບເດີ. ຂອງບໍ່ໄດ້ກິນໝົດແລ້ວ. ໂອ້ຍ ເຈົ້າ ຂ້ອຍຊິເກັບເງິນເດີ ຜູ້ລະ 5,000 5,000 ບາດນີ້. ນາ ນີ້ເອົາ ເຕົ້າເດີ ເຕົ້າກຸ້ງ. ລົງແນ່ຮ້ອຍ ເຕົ້າກຸ້ງລະຮ້ອຍ. ແມ່ ແມ່ ສັບຊິຍິນເນາະ. ລະວັງມັນຂວບເດີ ລະວັງມັນຂວບເດີ. ອາຍຸຫົວເຂົ່າ. ໂອ້ຍ ໂອ້ຍ ໂອ້ຍ. ເລີຍ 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 ເລີຍ. ດຶງເລີຍ ດຶງເລີຍ. ຕອນນີ້ກຳລັງເລາະບຸນ ທ່ານຜູ້ຊົມ ເລາະບຸນ ເລາະບຸນບັ້ງໄຟຢູ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ທ່ານຜູ້ຊົມ ເອົາເນາະ. ບັດນີ້ຊິມຸ່ງໜ້າເຂົ້າໄປໃນບ່ອນຈູດບັ້ງໄຟອີກຄືເກົ່າ ທ່ານຜູ້ຊົມເອີຍ. ຫຼັງຈາກທີ່ເຮົາໄປເລາະຕະຫຼາດເນາະ ບັ້ງໄຟນ້ອຍຫຼາຍໆ ທ່ານຜູ້ຊົມເອີຍ. ເຂົາເຈົ້າຂາຍແຖວຮ້ານຕ່າງໆເນາະ ເພາະວ່າເຂົາຮັບປະກັນເດ້ ມັນບໍ່ແຕກ ປະມານນັ້ນພີ່ນ້ອງ. ທາງບັ້ງໄຟໃຫຍ່ກຳລັງໄປລ້າງ ທ່ານຜູ້ຊົມເອີຍ. ບັ້ງໄຟເນາະ ມາສະຍາລູກກຳມະການເນາະ ມາຂຶ້ນທະບຽນ ມາຂຶ້ນທະບຽນ. ວ່າບັ້ງໄຟທ່ານໃດບໍ່ໄດ້ຂຶ້ນທະບຽນ ບໍ່ໄດ້ລົງຊື່ ພວກເຮົາຈະບໍ່ເອົາໃຫ້ຂຶ້ນຫ້າງເດີ. ຕີສາຍໄຟ ຄຳເຊໂປນຂອງເຮົາ ເພິ່ນຈະໄດ້ມາຖວາຍບັ້ງໄຟ 26 ບັ້ງ 26 ບັ້ງກໍໄດ້. ຈົບແລ້ວ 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 ໄປຕະໄລ ຈົບແລ້ວເດ້ນີ້ ແມ່ນບໍ່? ແລ້ວຈູດບັ້ງໄຟຕະໄລຄັບ. ເຕັມເລີຍ. ແລ້ວ ມັນຂຶ້ນແລ້ວ. ເຂົ້າບ້ານແລ້ວ ຫຼັງຄາແລ້ວ. ມັນຫຼາຍບໍ່ ບ້ານນີ້ຫຼາຍເນາະ? ບໍ່ກາຍ ບໍ່ກາຍ ລົງໄວບັ້ງເຫຼັກ ໝົດແລ້ວ. ມີຈ້ອງຢູ່ໃດ ເດ ມີຈ້ອງຢູ່. ມີຈ້ອງ ມີຈ້ອງ ມີຈ້ອງ. ເຊັດຈ້ອງບໍ່ເພິ່ງ ເພິ່ງແລ້ວເນາະ. ລົງແລ້ວ ລົງແລ້ວ ໂອເຄ. ຈົບງານ ເຈີທີມງານອ້າຍເພິ່ນເນາະ. ສະບາຍດີ ໂດຍ ໂດຍ ອ້າຍສີຫອມເພິ່ນ ໂດຍ ທີມງານເພິ່ນ ໄປທຸກງານໜ້ອຍເນາະ. ສ່ວນຫຼາຍກໍໄປທຸກງານເດ້ ໂດຍສະເພາະກໍໄປບ້ານຊົນເຜົ່າ. ໂອ້ ໄປດູອີ່ຫຼີ ແມ່ນບ້ານຊົນເຜົ່າ ບ້ານເຜົ່າບລູ ເຜົ່າໂຕຍ ເຜົ່າໂຕຍ ບັນດາຊົນເຜົ່ານີ້ໄປຫຼາຍ. ເຈົ້າ ໄປບ້ານພູດອຍ ບ້ານບ່ອນໄກໆນະ ມັກອັນສຶກສາຮຽນຮູ້ທາງດ້ານວັດທະນະທຳຂອງເຜົ່າບລູ. ໂອ້ ມາຄັບ ມີແປກໆ ອ່ະ ເປັນເລື່ອງເຮົາໄປເບິ່ງເດີ. ໂດຍ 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 ໄປ ມາເບິ່ງທາງໃນ ພີ່ນ້ອງເອີຍ. ໂອ້ ຍົກມືແລ້ວ ມີຜູ້ໜຶ່ງ ອ້າຍເພິ່ນກໍສະບາຍດີ ສະບາຍດີ ສະບາຍດີ. ໄດ້ເນາະ ໂດຍ. ໂອ້ ຊື່ໄດ້ຊ່ອງກັນອ້າຍອະ? ຊ່ອງຂອງນ້ອງບໍ? ໂດຍ ຊ່ອງຂອງນ້ອງນະຊື່ບ່າວທິດ. ເອີ ບ່າວທິດ ເອົາ ໂດຍ ສະບາຍດີ ຊ່ອງອັນຢູທູບ ຫຼືວ່າຜູ້ຕິດຕາມຂອງອັນບ່າວທິດເດີ. ເອົາ ເຈົ້າ ສະບາຍດີຄືກັນ. ເອີ ໂດຍ ໂດຍ ອ້າຍເປັນຊື່ຊ່ອງ ຊ່ອງກ່ຽວກັບຫຍັງເກາະ? ຊ່ອງສີຄົນດອຍ ສີຄົນດອຍເນາະ. ຖ່າຍກັບວິຖີຊີວິດບໍ? ເອີ ວິຖີຊີວິດຊາວບ້ານ ແລ້ວກະເຮົາປະຫາກິນຄືກັນ ຄືກັນເນາະ. ສ່ວນຫຼາຍກໍໄປກັບທີມງານຊົນບົດລາວ ກໍຄືບ່າວສີຫອມຫັ້ນແຫຼະ. ໂອ້ ໄປນຳອ້າຍເພິ່ນເນາະ. ແມ່ນໆໆໆ ເຈົ້າ ເຈົ້າ ໂອເຄ ພີ່ນ້ອງ ດຽວຕິດຕາມຮັບຊົມນຳກັນ ຝາກຕິດຕາມນຳກັນໝົດເລີຍທຸກຄົນນະ. ເບິ່ງບັ້ງໄຟໃຫຍ່ຢູ່ນຳ ເບິ່ງບັ້ງໄຟໃຫຍ່ຍັງບໍ່ຈູດຢູ່ ຍັງສອງບັ້ງໃຫຍ່ເນາະ. ໃຫ້ເຮົາຕາມທຳມະດາຄັບ ບ້ານເຮົາ ທາງ ສປປ ລາວເນາະ ທາງເມືອງເຊໂປນ ບ້ານນາບໍ່ ພີ່ນ້ອງເອີຍ ບ້ານໄທເດີທ່ານຜູ້ຊົມເດີ. ເພິ່ນກຳລັງລ້າງ ເພິ່ນລ້າງ 2-3 ຊົ່ວໂມງ ຫຼັງຈາກຈະບໍ່ແລ້ວເທື່ອເນາະ. ລ້າງບັ້ງໄຟນີ້ບໍ່ງ່າຍເນາະພີ່ນ້ອງ ກວ່າຊິແລ້ວ ເພິ່ນຈົນເຫື່ອອອກພຸ້ນແຫຼະເນາະທ່ານຜູ້ຊົມ. ລະຫວ່າງທັງຊາວໄທ ຫຼື ຊາວລາວເນາະ ໃຜທີ່ຢູ່ບ້ານໃກ້ເຮືອນຄຽງກໍມາທ່ຽວໄດ້ທາງບ້ານ ເມືອງເຊໂປນ ບ້ານນາບໍ່ເນາະທ່ານຜູ້ຊົມ. ໄປເລີຍ. ອ້າວ ຂໍຂອບໃຈຫຼາຍໆ ທັງສາມເມືອງສະເພາະເຮົາເນາະ ທີມງານບັ້ງໄຟບ້ານ ເຈົ້າ ຂອງໃຜນີ້ ຂອງໃຜນີ້ ນາຊ່ອງ ທາງໃດວະ? ໄປພຸ້ນແລ້ວທ່ານຜູ້ຊົມ ບໍ່ຂຶ້ນຊ້ຳ. ບັ້ງໄຟແສນຊິຂຶ້ນແລ້ວທ່ານຜູ້ຊົມ ບັ້ງໄຟແສນຊິຂຶ້ນແລ້ວ. ໂອເຄ ບັ້ງໄຟແສນຊິຂຶ້ນແລ້ວທ່ານຜູ້ຊົມ. ໂອ້ ມາແບກສອງຄົນໄຫວເສີຍທ່ານຜູ້ຊົມເນາະ ມັນແບກສອງຄົນໄຫວເສີຍ. ສີດນ້ຳມາແນ່ ມັນເປັນຂີ້ຕົມເນາະ ໝ່ອງໃດກໍໄດ້ ໝ່ອງໃດກໍໄດ້ ທີມງານຄຸນນະພາບເພິ່ນມາ ເພິ່ນມາກະຊິບກະຊັບເນາະ. ສີດນ້ຳມາແນ່ເດີ ໃຫ້ມັນເປັນຂີ້ຕົມ ຝົນຕົກຍັງບໍ່ພໍ ຝົນຕົກຍັງບໍ່ພໍ ສີດໃຫ້ເພິ່ນແນ່ ເຈົ້າ ເທົ່າໃດ? ເຈົ້າ ເຈົ້າ ເຈົ້ານັ້ນ ຈັບພໍ່ບ້ານນີ້ແນ່ ເອົາລົງຂີ້ຕົມ ເກັບໂຕ ເກັບໂຕ ກຽມໂຕ ຂອງພໍ່ບ້ານນີ້ ພໍ່ຄອບຄົວ ບັ້ງໄຟ 20,000 ບັ້ງໄຟ 20,000 ແນວໃດ ແນວໃດ ກຽມພ້ອມລະບອກ ລໍ້ປ່າ ລັກຖິ້ມເຈົ້າຫັ້ນນາ. ເຈົ້າ ເອົາສີດນ້ຳມາແນ່ເດີ ເປັນຂີ້ຕົມ ໝ່ອງໃດກໍໄດ້ ໝ່ອງໃດກໍໄດ້ ພີ່ນ້ອງເຮົາ ເອົາເດີນໄປໂລດອ້າຍ. ເຈົ້າ ແລ້ວຢ່າໂຮມເຮົານີ້ເນາະ ກຽມເດີ ກຽມເດີ ນັບໜຶ່ງເດີ ໜຶ່ງ ສອງ ສາມ ໄປ. ໂອ້ຍ ອາຈານໄດ້ຕິດແທ້ໆ ແບບນີ້ຄືງາມໆນີ້ເນາະ ສົດໆ ຊິບໍ່ລົງເລີຍລະບັ້ງນີ້ນະ ເນາະ. ໂອ້ ຂອງເຮຍໝີຂຶ້ນໄປແລ້ວ ຂອງເຮຍໝີຂຶ້ນໄປແລ້ວເດີພີ່ນ້ອງເດີ. ຕໍ່ໄປຊິເປັນບັ້ງໄຟເຮຍເອ ເຮຍເອເນາະ ແມ່ນບໍ່? ຕໍ່ໄປ ເລກັບຫຼານເລີຍ ຜູ້ໃດບໍ່ມັກຂີ້ຕົມໜີ ຜູ້ໃດບໍ່ມັກຂີ້ຕົມໜີ. ບັ້ງໄຟບັ້ງນີ້ແມ່ນຂອງເຮຍລານ ແລະກະຮ້ານທອງເງິນພາລວຍ ບັ້ງໄຟແສນ ແສນຮັ່ງແສນມີ ເພິ່ນວ່າແສນລ້ານແສນໂກດ. ກຳລັງກຽມຂຶ້ນພີ່ນ້ອງເຮົາ ດຶງຂຶ້ນແຮງໆ ດຶງຂຶ້ນແຮງໆ ຫ່າງສັ້ນແລ້ວ ຫ່າງສັ້ນແລ້ວ. ສີດເລີຍພີ່ນ້ອງເຮົາ. ຂໍອະນຸຍາດບາດຄຳເດີ ໃຫ້ຊຸມໄປເຢັນເດີ ເຈົ້າ. ເອົາເລີຍນ້ອງພີ່ນ້ອງອ້າຍ ເພາະວ່າເພິ່ນຊິຮັກສາຄວາມປອດໄພໄວ້ໃນເຂດແດນ ເພິ່ນຊິຮັກສາຄວາມປອດໄພໄວ້ ໃຫ້ເພິ່ນ 25 ລ້ານກີບ ຕົບມືເພິ່ນເດີ ສູ້ໆ. ເຮືອລາດເນາະ ຄອບຄົວກົງກໍຂຶ້ນແລ້ວ ພີ່ນ້ອງເຮົາ ບັ້ງໄຟກົງຕະໄລໝື່ນກໍຂຶ້ນແລ້ວ ບັ້ງໄຟກົງມູນຄ່າຢູ່ 18,000 ບາດ ເຈົ້າ. ບັ້ງໄຟຫ່າງໜ້ອຍເນາະ 12 ໂລ ກຽມຂຶ້ນໄປອີກແລ້ວ. ບັ້ງໄຟ 10,000 ບັ້ງໄຟ 10,000 ເປັນຂອງທ່ານດອນເນາະ ທ່ານດອນ. ຂອງທ່ານດອນບໍ່? ແມ່ນແລ້ວ ເຈົ້າ ທ່ານດອນ ທ່ານດອນກະສິກຳເມືອງຫວັດ. ເຮົາຍັບເດີ ບັດນີ້ເດີ ຍັບເດີ ຍັບ ຍັບ ພີ່ນ້ອງເຮົາ ຍັບ. ປກສ ປກສ ໄປຢູ່ໃສລະບາດນີ້? ຮະ? ຢ້ານຝົນຕົກບໍ່? ອາຈານຄືບໍ່ໄດ້ຢ້ານເນາະ ເຈົ້າ. ວ່າໃດ? ທ່ານດວງມາລາ ຫົວໜ້າ ປກສ ບ້ານນາບໍ່ເຮົາ ຢູ່ໃສ? ຢູ່ໃສເດີ ບອກໃຫ້ນ້ອງເຮົາເດີ. ກຸ່ມ 14 ເຮົາ ນາບໍ່ ໂພນໄຮເນາະ ເຈົ້າ. ໄປແລ້ວພີ່ນ້ອງ ໜຶ່ງ ຂອງທ່ານແຕ່ບ້ານອຸດົມສຸກເນາະ ອຸດົມສຸກ ອຸດົມສຸກ ສອງ ໜຶ່ງ ສອງ ໄປນຳແມ່ ຊິຈັບຢູ່ເຮັດຫຍັງອັນນັ້ນນະ? ເຮີ ໂອ້ຍ ເພິ່ນວ່າໜ້ອຍໜຶ່ງ ໜ້ອຍໜຶ່ງ ເຫັນຕຳຫຼວດຍັງບໍ່ໄດ້ເຫັນໜ້າ ບາດຢູ່ຊິໄດ ບາດພໍ່ບ້ານຊິຜິດ. ຂໍອະນຸຍາດເດີພໍ່ບ້ານເດີ. ຂໍໃຫ້ລວຍຂຶ້ນກວ່າເກົ່າເດີ. ຂໍໃຫ້ໄດ້ເງິນລ້ານເງິນແສນ ໃຫ້ໄດ້ຫຼາຍກວ່າເກົ່າ ແສນລ້ານແສນໂກດ ຢ່າສູ່ແສນທໍລະມານເດີ. ບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ເພິ່ນສີດຂຶ້ນເທິງ ບໍ່ຢ້ານເດີ ເພິ່ນສີດຂຶ້ນເທິງເດີ. ສີດມາຍັງເອີ ທາງນີ້ນະ. ໂອ້ຍເນາະ ຂ້ອຍຊິຮ້ອງພໍ່ບ້ານມື້ນີ້ແລ້ວ. ບອກໃຫ້ຄ່ອຍ ບອກໃຫ້ສີດ ຄືບໍ່ສີດ ລົງລົງເນາະ. ໂອ້ຍ ພໍ່ບ້ານ ຍ້າຍສາຍສວຍເດີ ຍ້າຍສາຍສວຍເດີ ໃຫ້ນ້ອງເຂົາເດີ. ສີດໄປໃຫ້ຄົບໂຕບາດນີ້ ເປັນຢູ່ບໍ່? ເອົາ ເຈົ້າ ຊົມເດີ ຊົມເດີ ບັ້ງໄຟເຂດເຮົາກຽມຊິຂຶ້ນແລ້ວ. ສະບາຍດີເອີຍ ຂ້າພະເຈົ້າພາສາລາວ ວໍເຕີສະເຕັບລາວເດີ. ນັບເລີຍ ນັບເລີຍ ໜຶ່ງ ສອງ ສອງ ສາມ ໄຟແສງ ໜຶ່ງ ສອງ 10 ຂຶ້ນໄປແລ້ວ ຂຶ້ນໄປແລ້ວພີ່ນ້ອງ ຂຶ້ນໄປແລ້ວ. ເສຍ ເຈ້ມາ ເຈ້ບຸນຢູ່ໃສ ເຈ້ລ້ານຢູ່ໃສ ເຈ້ ໄປແລ້ວພີ່ນ້ອງເຮົາ ໄປແລ້ວ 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 ໄປແລ້ວ. ຂ້ອຍບໍ່ກັບ ຂ້ອຍບໍ່ກັບ ຂ້ອຍບໍ່ກັບ.